ກະ 12 ກິໂລເປັນ 10,000, 120,000 ກະເປັນ 100,000 ນະ, 1,200,000 ກະເປັນ 1 ຕື້, 1 ຕື້ກະ 1,200 ກິໂລ, 1 ຕື້ ອັນນີ້ນ້ຳໜັກເນາະ. ຖ້າໃຫຍ່ກວ່ານີ້ເອີ້ນວ່າ ອັນນີ້ຕື້ນ້ອຍກວ່ານີ້ 1,200 ກິໂລ ຕັນໂຕນໜຶ່ງ. ຖ້າເກີນນີ້ໄປເນາະ ກະເອີ້ນວ່າຕື້ເຈົ້າຕື້ກາງ. ຖ້າໃຫຍ່ກວ່ານັ້ນນະ 4 ໂຕນຂຶ້ນໄປ ແປວ່າຕື້ໃຫຍ່ ຕື້ໃຫຍ່ເດີ ມັນຈັ່ງຊີ້ເດີ. ເຮົາເຮັດຫໍຂຶ້ນມາແລ້ວກະນິມົນໄປປະດິດສະຖານ ຈັດງານຍິ່ງໃຫຍ່ອະລັງການ ສົມໂພດທັງຫໍທັງເພິ່ນທັງພ້ອມ ແລ້ວກະເອົາພຸດທະຮູບທັງໝົດທັງມວນໄປໄວ້ພິພິທະພັນ ແລ້ວກະວັດວານີ້ໄດ້ປັບໃໝ່ເບິດຂະໜາດ ປັບຈັດສະຖານທີ່ໃຫ້ເປັນລະບົບລະບຽບ. ຂ້ານ້ອຍວ່າບໍ່ເປັນວັດຫຼວງກໍເປັນວັດຫຼວງ ເພາະເພິ່ນມາຢູ່ ເພິ່ນມາຢູ່ນີ້ແຫຼະ ພະເຈົ້າອົງຫຼວງມາຢູ່ ໃຫ້ຈັດວ່າເປັນວັດຫຼວງເລີຍລະໄປ ເອົາໃຫ້ມັນງາມ ກຳແພງອີ່ຫຍັງໃຫ້ມັນງາມນະ ທຸກຢ່າງໃຫ້ມັນງົດງາມເລີຍ ເອົາສິລະປະທາງເໜືອເຮົານີ້ແຫຼະເຮັດໄປ ໄດ້ສ້າງທັງຫຼວງພະບາງແຮງຄັກ ເອົາແບບນັ້ນນະ ວັດຊຽງທອງນັ້ນນະ ຫຼືເອົາແບບຫໍພະຂອງພະບາງກໍໄດ້ ເອົາຄ້າຍໆ ຫຼືວ່າເອົາແປກໆກວ່າຫັ້ນຈັກໜ້ອຍໜຶ່ງກໍໄດ້ ແລ້ວກໍພວກພື້ນທີ່ງາມໆເນາະ ແລ້ວກໍມີທີ່ລະລຶກໃຫ້ຄົນມາ ເປັນຫຼຽນນ້ອຍບໍ ຫຼືວ່າເປັນຮູບພາບເປັນຫຍັງ ໃຫ້ເຂົາມາແລ້ວບໍ່ໃຫ້ເຂົາເຈົ້າໄດ້ມີແນວຕິດຕົວໄປ ແບບຮອຍລົດບໍເນາະ. ບໍ່ແມ່ນເຮັດໄປຂາຍເພິ່ນເທົ່ານັ້ນ ເຮັດເພື່ອບູຊາ ເຮົາກໍເອົາໝູນວຽນມາສ້າງຕື່ມ ແລ້ວກໍຄົນກໍຈະໄດ້ເອົາໄປເປັນທີ່ລະນຶກ ດີໃຈກັບບ້ານໄປ. ອັນນີ້ເນາະ ຢາກສະເໜີແນວນັ້ນ ປົກປັກຮັກສາເນາະ ປົກປັກຮັກສາໃຫ້ງົດງາມ. ຄູບາອາຈານເຮົາກໍໄປຢູ່ໃນເມືອງໃນນາ ແລ້ວກໍໄປເຫັນບ່ອນຈັ່ງໃດແລ້ວ ກໍຄືມັນຄວາມຄິດກ້າວໜ້າຢູ່ແລ້ວ ກັອບເອົາມາຂະໜາດ ກັອບມາເຮັດເລີຍ. ແລ້ວກະຖ້າເປັນໄປໄດ້ເນາະ ເປັນໄປໄດ້ກະໃຫ້ເພີ່ມສິລະປະວັດທະນະທຳເພີ່ມເອົາ ຈະເປັນກຸຕິວິຫານນີ້ກໍເອົາແບບຊົງທາງເໜືອເຮົານີ້ແຫຼະ ທັງໝົດທຸກຢ່າງເປັນສັນຍະລັກທາງເໜືອເບິດເລີຍ. ມີການສົ່ງເສີມການສຶກສາຮ່ຳຮຽນໄປຕື່ມ ເມື່ອສາສະນະວັດຖຸມີແລ້ວກໍຕ້ອງ ເຮົາມີມູນຄ່າແລ້ວກໍໄປສົ່ງເສີມການສຶກສາຮ່ຳຮຽນ ສົ່ງເສີມສາສະນະບຸກຄົນກ່ອນ ສົ່ງເສີມສາສະນະບຸກຄົນກໍຄືສົ່ງເສີມສາສະນະທຳນັ້ນແຫຼະ ແລ້ວກໍສົ່ງເສີມສາສະນະພິທີ ຈັດງານສົມໂພດສະຫຼອງເລື້ອຍໆ. ນອກຈາກຈະໄດ້ບຸນຕໍ່ເນື່ອງແລ້ວຍັງບໍ່ພໍ ກໍເປັນການປະກາດ ເປັນການໂປຣໂມດທ່ອງທ່ຽວ ໃຫ້ວັດເຮົາ ແລ້ວກໍເມືອງເຮົາ ແລ້ວກໍແຂວງເຮົາ ແລ້ວກໍປະເທດເຮົາ. ດຽວນີ້ມັນດັງໄປຮອດພຸ້ນລະ ພົມມະໂລກແລ້ວ ມັນບໍ່ແມ່ນແຖວນີ້ແຫຼະ. ສະນັ້ນອາຈານເປັນບຸກຄົນສຳຄັນເດີ ໄດ້ນິມົນ ຕັ້ງຈິດຕັ້ງໃຈເຮັດຂະໜາດ ພວກອາຈານຍັງໜຸ່ມຢູ່ ເຮັດໄດ້ ເຊື່ອຂະໜາດ ໝັ້ນໃຈ. ນິມົນຄູບາອາຈານອົງໃຫຍ່ໆຢູ່ທາງວຽງລະມາເປັນປະມຸກປະທານເນາະ ເຮັດເລີຍຂະໜາດ ປຶກສາຫາລືກັນເຮັດ ເຮັດງາມໆ ເຮັດດີໆ ຄົນໃດໄດ້ຍິນແລ້ວຂົນຫົວລຸກເດ້ຂະໜາດ. ມັນບໍ່ແມ່ນເລື່ອງເພ້ອຝັນ ເພາະກັນວ່າໄດ້ອ່ານເລື່ອງອັນສຸວັນນະພົມຄຳມາດົນແລ້ວ. ເອ ມັນເປັນຈັ່ງໃດນໍ ອານາຈັກນີ້ຄືວ່າລົ້ມສະຫຼາຍໄປໄດ້ຈັ່ງໃດນໍ ຄືວ່າບໍ່ມີວີ່ມີແວວ ທີ່ແທ້ຢູ່ໃຕ້ດິນເນາະ. ເຫັນບໍ່ລະ ຂະໜາດຢູ່ໃສກໍຢ່າ ຮອດມື້ເພິ່ນຂຶ້ນກໍຂຶ້ນມາ ຮອດເວລາເພິ່ນແລ້ວເດ້ ເພິ່ນກໍຂຶ້ນມາໄດ້ ຮອດເວລາແລ້ວ. ມັນຈາກຂອງເກົ່າກໍຈະກາຍເປັນຂອງໃໝ່ກໍໄດ້ນະ ຂອງໃໝ່ກໍຈະກາຍເປັນຂອງເກົ່າໄດ້ ເອົາໄວ້ດົນໆເນາະ. ອັນດຽວກັນ ຄົນໃໝ່ຢ່າງອາຈານນີ້ ມາຈາກຄົນເກົ່າເດີອາຈານເດີ ກັບມາໃໝ່ ມານີ້ມາໃໝ່ ມາເຮັດຕໍ່ ຂໍນິມົນຕັ້ງຈິດຕັ້ງໃຈເຮັດກໍໄດ້. ຂ້ານ້ອຍຊິໃຫ້ກຳລັງໃຈຢູ່ເບື້ອງຫຼັງເດີ ຂ້ານ້ອຍເດີ ອະນຸໂມທະນາສາທຸນຳຄະນະຄູບາອາຈານເບິດທຸກອາທຸກອົງ ໃຫ້ໝັ້ນໃຫ້ຍືນກໍໄດ້ ໃຫ້ຕັ້ງຈິດຕັ້ງໃຈອຸທິດເພື່ອພຸດທະສາສະໜາກໍໄດ້ ໃຫ້ອາຈານນັ້ນເປັນບຸກຄົນສຳຄັນໄດ໋ ເພາະວ່າອາຈານໄດ້ກ່ຽວພັນກັບສິ່ງເຫຼົ່ານີ້ເດ້ ເປັນຫຍັງອາຈານຈະເປັນຄົນບ້ານນີ້ ເປັນຄົນເມືອງນີ້ລະ ເປັນຄົນກ່ຽວຂ້ອງກັບນີ້ ກໍເລື່ອງຂອງອາຈານ ເລື່ອງເກົ່າຂອງອາຈານນັ້ນແຫຼະ. ສະນັ້ນພະຍາຍາມຕັ້ງຈິດຕັ້ງໃຈ ເປັນປະຫວັດສາດຍາວນານຂະໜາດນັ້ນ ແລ້ວກໍຂໍອະນຸໂມທະນາສາທຸ ໃຫ້ຄູບາອາຈານຢູ່ໝັ້ນຢູ່ຍືນ ຕັ້ງຈິດຕັ້ງໃຈ ເຮັດໃຫ້ສົມເພິ່ນທີ່ຂຶ້ນມາຫານີ້ ເພິ່ນສະເດັດຂຶ້ນມາຫາ ເປັນບຸນເປັນວາສະໜາຂອງເຮົາແລ້ວ ເຮົາກໍເຮັດນຳເພິ່ນເຕັມທີ່ເລີຍ ເພື່ອພຸດທະສາສະໜາ ເພື່ອວັດ ເພື່ອວາ ເພື່ອບ້ານ ເພື່ອເມືອງ ເພື່ອໂລກເນາະ. ກໍຂໍໃຫ້ຄູບາອາຈານຢູ່ໝັ້ນຢູ່ຍືນ ຢູ່ຮົ່ມເຢັນເປັນສຸກໃນພະພຸດທະສາສະໜາ. ໃຫ້ປັກກຸມສົມເຢັນເປັນສຸກ ບໍ່ມີເຄາະເປັນເປັນຮ້າຍ ບໍ່ມີອຸບັດເຫດເພດໄພມາບຽດມາບຽນ ໃຫ້ໝັ້ນໃຫ້ຍືນໃນພະພຸດທະສາສະໜາ ໃຫ້ມີສະຕິ ມີສະມາທິ ມີປັນຍາ ເປັນປັດໄຈຮູ້ແຈ້ງໃນທຳຄຳສອນພະພຸດທະເຈົ້າ ແລະ ໃນທີ່ສຸດກໍຂໍອວຍພອນໃຫ້ໄດ້ບັນລຸມັກຜົນນິບພານ ເປັນທີ່ສຸດເປັນທີ່ແລ້ວເບິດທຸກອາດທຸກອົງເທີ້ນ. ສາທຸ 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 ອະນຸໂມທາ. ພະອາຈານໃຫຍ່ກໍມາໃຫ້ໂອວາດພໍ່ແມ່ຄູບາອາຈານທີ່ເປັນ ນີ້ເນາະ ພະອາຈານກັດຕິຍະວັດຊະລະ ຫຼືວ່າພະອາຈານວັດຊະລະກັດຕິຍະປາລະມີ ຫຼືວ່າຕຸປີຈຸງ ແຕ່ຊື່ທາງການເນາະແມ່ນຕຸປີສຸງນັ້ນແຫຼະ ສຸງ ເຊິ່ງໂດຍເປັນຮອງປະທານ ອປສ ແຂວງ ແລ້ວກໍເປັນເຈົ້າອະທິການວັດສີບຸນເຮືອງ ວັດສີບຸນເຮືອງທີ່ສ້າງພະທາດ ແລ້ວກໍເປັນອົງທີ່ນຳພາເອົາພະພຸດທະຮູບຂຶ້ນມາເດີ ເມື່ອກີ້ເພິ່ນຄາກິດໜ້ອຍໜຶ່ງ ມາບໍ່ທັນ ດຽວນີ້ອາຈານເພິ່ນໄດ້ເອົາພະມາ ໄດ້ຂໍກາບອາລາທະນາ ພະເຈົ້າແສນແສນ. ສາທຸ ສາທຸ ສາທຸ. ສາທຸນຳກັນເດີ ສາ ທຸ ສາທຸ ສາທຸ ອະນຸໂມທາມິ. ກໍຂໍອະນຸໂມທະນາສາທຸເນາະ ກັບອາຈານໃຫຍ່ ຊື່ວ່າຈຸ້ມເນາະ ຊື່ຂັດຕິຍະເນາະ. ເອົາ ນິມົນຈັບໄປກັນໄດ້ເດີ ຢ້ານຕົກ. ຂໍອະນຸໂມທະນາສາທຸກັນນະ. ຖືວ່າສິ່ງທີ່ປະເສີດທີ່ເລີດທີ່ສຸດກໍຄືບໍ່ເກີນພະພຸດທະຮູບນະ ຖືວ່າເປັນສິ່ງສັກກາລະບູຊາ ເປັນສິ່ງສັກສິດ ເປັນສິ່ງຍຶດໜ່ຽວຈິດໃຈ ໃຫ້ເປັນທີ່ສຸດຂອງທີ່ສຸດ ກໍນະ ສ້າງຫຍັງກໍບໍ່ອີ່ມໃຈ ຖ້າໄດ້ສ້າງພຸດທະຮູບແລ້ວຄືວ່າອີ່ມໃຈ. ແກ້ວ ຂະໜາດນັ້ນມັກສ້າງ ພຸດທະຮູບ ຫັນໜ້າມາແຕ່ພີ້ແດ່ ແກ້ວ ແຕ່ວ່າເປັນປູນນະ ຖ້າເຮົາໄດ້ສ້າງແບບນີ້ນະ ໃຫ້ຄົນສັກກາລະບູຊາທົ່ວປະເທດນະ ເອົາຮູບ ລອງ ຂໍອະນຸຍາດເພິ່ນເນາະ ເຮັດອົງນ້ອຍໆ ເພື່ອເປັນຫຼຽນ ເປັນຫຍັງ ຫ້ອຍຄໍຫ້ອຍລົດ ເປັນພຸດ ເປັນຜ້າ ເປັນຮູບ ເປັນກອບ ເຂົ້າມາແລ້ວໃຫ້ເຂົາເຈົ້າໄດ້ເຄື່ອງຍຶດເຄື່ອງໜ່ຽວ ໄດ້ສັກກາລະບູຊາກັນ ໃຫ້ແຜ່ບຸນບາລະມີໃຫ້ກວ້າງໆ. ຖ້າວ່າເຮົາບໍ່ມີຫຍັງເລີຍນະ ກໍໄດ້ແຕ່ຖ່າຍຮູບໄປເນາະ. ອັນນີ້ບໍ່ແມ່ນວ່າເອົາເພິ່ນໄປຂາຍເດ້ ບໍ່ແມ່ນເດ້ເນາະ. ໝາຍຄວາມວ່າເຜີຍແຜ່ໃຫ້ກວ້າງໄກ. ມີຂອງດີກໍຕ້ອງ ກໍບໍ່ແມ່ນອວດດອກຂະໜາດ ຢາກໃຫ້ຄົນອື່ນໄດ້ຊື່ນຊົມນຳເນາະ. ຂໍອະນຸໂມທະນາສາທຸ ໃຫ້ຕັ້ງຈິດຕັ້ງໃຈເຮັດຄືຂະນ້ອຍເວົ້ານີ້ແຫຼະ. ຮັບຮອງວ່າສຸດຍອດອີ່ຫຼີຂະນ້ອຍ ບໍ່ຕ້ອງເວົ້າຫຍັງ ສຸດຍອດຈັ່ງຊີ້ກໍໄດ້ເນາະ. ສາທຸ ສາທຸ ສາທຸ. ສາທຸ. ເວົ້າແລ້ວເຮັດແລ້ວຕົວນີ້ ເຮັດຮຽບຮ້ອຍໄດ້ເດ້ນີ້. ເອົ້າ ຮູ້ໄດ້ຈັ່ງໃດຄັບ? ອົງນີ້ຍັງຢູ່ໃນນ້ຳຢູ່ເນາະ. ຈຳລອງ ໂດຍ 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 ຄວາມເປັນມານີ້ຄືເຮົາຄົ້ນພົບຄືວັນທີ 16 ເດືອນ 5 16 ເດືອນ 5 ເນາະ. ແລ້ວກໍວັນ ຂ້ານ້ອຍກໍເລີຍສະເໜີໃຫ້ທີ່ປະຊຸມວ່າໃຫ້ອັນເຊີນຈາກແມ່ນ້ຳຂຶ້ນມາເພື່ອປະດິດສະຖານໄວ້ຂອງທີ່ນີ້ ຊຶ່ງເປັນວັນວິສາຂະ ວັນທີ 22 ຕົງກັບວັນເກີດຂ້ານ້ອຍ. ໂອ້ໂຫ ຄືຊ່າງເປັນແທ້ເນາະ. ມັນຫຼາຍສິ່ງຫຼາຍຢ່າງທີ່ບັງເອີນ ເພາະໃນຄວາມເລິກທີ່ເພິ່ນຢູ່ທີ່ 5 ແມັດເຄິ່ງ. ໂອ້ ໂດຍ ແລ້ວກໍລະຫວ່າງເກດກັບໄຟຂາດ ເກດນີ້ຫຼົ່ນຫາຍຈາກອົງໄປ 14 ແມັດ. ໂດຍ ແລ້ວກໍ ແຕ່ວ່າອົງກັບຖານນີ້ຫ່າງກັນ 2 ແມັດ. ມັນໜັກເດ້. ໂດຍ ຢູ່ລັກສະນະຂອງເພິ່ນຄືຄວ່ຳໜ້າ ຄວ່ຳໜ້າ ພໍຮອດມື້ທີ່ໄດ້ພະເຈົ້າອົງຫຼວງ ເປັນມື້ທີ່ບ້ານຂ້ານ້ອຍມາອອກເຮັດງານ. ແລ້ວກໍມີເຫດການຄືບັນຍາກາດ